ສະບາຍດີພໍ່ເຖົ້າ ຕົ້ມຫຍັງຫັ້ນນະ? ສະບາຍດີ ໂດຍ ຕົ້ມໜໍ່ໄມ້ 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 ບໍ່ທັນໄດ້ໃສ່ເຄື່ອງມັນ ບໍ່ທັນໄດ້ໃສ່ນາງ ເອົາ ຈີ່ຜູ້ລະຫໍ່ພໍ່ເຖົ້າ ແບ່ງກັນກິນ ຫໍ່ສົ້ມພໍ່ເຖົ້າ ເຮົາກໍຫາກັນຕື່ນນອນເດິກຄືນນີ້ ຂອບໃຈ ຂອບໃຈ ປັນກັນຜູ້ລະອັນ ເຮົາກໍຍັງປັ້ນເຂົ້າເຊົ້າພຸ້ນພໍ່ເຖົ້າຕົ້ມໜໍ່ໄມ້ ໄດ້ໜໍ່ໄມ້ມາແຕ່ໃສພໍ່ເຖົ້າ? ໜໍ່ໄມ້ຖົງ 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 ໂອ້ ແກງບໍ ຫຼືຊຸບ? ໂອ້ຍ ຕົ້ມແລ້ວກໍເອົານີ້ຢານາງໃສ່ ແລ້ວກໍເອົາເຄື່ອງໃສ່ກໍ ອໍ ໂດຍ ແກງນັ້ນແຫຼະ ເອົາ ທັກທາຍສະບາຍດີຍາມເຊົ້າໆ ພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼືຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳໝ່ຳອີກແລ້ວ ມື້ນີ້ກໍມາລໍຖ້າເຮັດວຽກຄືເກົ່າ ເຮັດວຽກຊ່ອຍພໍ່ເຖົ້າມັນແລ້ວ ເຮັດຕູບມັນແລ້ວ ແລ້ວຈຶ່ງໄປເຮັດເຮືອນຄົວໃຫ້ແມ່ບ່າວຈຳໝ່ຳ ຊ່ວງນີ້ກໍພັກຜ່ອນກ່ອນເນາະ. ສົ້ມໝູຫັ້ນແຫຼະກິນສຸກ ບໍ່ໄດ້ກິນດິບພໍ່ເຖົ້າ ຄັນເຈົ້າຢາກຈີ່ກໍຈີ່ ນ້ອງພູວົງມາຜູ້ດຽວບໍ່ ນ້ອງພູວົງ? ຢ້ານ ເອົາມີອີກພໍ່ເຖົ້າຫໍ່ໜຶ່ງ ເອົາໄວ້ຕົ້ມກິນຍາມບໍ່ມີສຸກເສີນ ຍາມບໍ່ມີ ໃສ່ເຂົ້າ ເຮົາກໍຍັງໃສ່ເຂົ້າໄດ໋ ເຂົ້າກໍຄັກໄປໄດ້ ໃສ່ເຂົ້າ ຕົ້ມກິນບໍ່ມີຫຍັງກິນໄດ້ ໂດຍ ເຮັດໃຫ້ມັນເຂົ້າຫຼາຍຢູ່ ໃກ້ຈະຈົມ ຈີ່ເຂົ້າກິນ ເອົາບໍ່ເຂົ້າບໍ່ກິນ ບໍ່ ນີ້ເຂົ້າເຮົາຊື້ມາໄດ໋ ບໍ່ໄດ້ໜຶ້ງຊ້ຳ ໄປຊື້ 5000 ກີບ 20 ບາດ ກິນກໍບໍ່ເບິດດອກຜູ້ດຽວ. ໂອ້ ແມ່ເຖົ້າເພິ່ນນອນນີ້ເນາະ ນອນນີ້ ເພິ່ນບໍ່ໄດ້ໄປ ອໍ ໄປຂຸດອີໝູນະເດ້ ເຮົາຈະໃຫ້ມານະ ຂຸດອີໝູ ຂຸດຫຍັງກໍພໍ່ເຖົ້າ? ຂຸດໂຫອີໝູ ມັນບໍ? ມັນ ໂອ້ ມັນຫຶບຫັ້ນບໍ? ມັນແກງໃສ່ ແກງໃສ່ຫຍັງ? ໃສ່ປາໃສ່ໄດ້ໝົດນະ ແກງ ອໍ ເຮັດນະ ໂດຍ ໝໍ້ເຈົ້ານີ້ມີອັນດຽວນີ້ເນາະພໍ່ເຖົ້າເນາະ ມີອັນດຽວນີ້ແຫຼະ ໝໍ້ແກງນີ້ນະ ອໍ ພໍໄດ້ແກງຢູ່ ໂດຍ ແລ້ວເພິ່ນນັ່ງຖ້າຢູ່ຕຽງພຸ້ນພໍ່ເຖົ້າເອີຍ ອັນແດດເອົາໄວ້ເດີ ອັນນ່າ ສົ້ມມາ ຢ້ານໝາກິນເດ້ ຢ້ານໝາ ເອົາໄວ້ຍາມສຸກເສີນ. ນ້ອງພູວົງເພິ່ນມາແຕ່ເຊົ້າແທ້ພຸ້ນ. ຄືໄດ້ຍິນສຽງລົມກັນຈົນເດິກບໍ່ພໍ່ເຖົ້າຄືນນີ້? ລົມກັນເດິກເຕີບບໍ່? ຄືໄດ້ຍິນສຽງຕື່ນແຕ່ເດິກງອມແງມງອມແງມຢູ່. ເດ້ ແປນແນມເຫັນເຮົາແລ້ວເດ້ ມື້ໜ້າຈຶ່ງເຮົາຈຶ່ງພາອີກ. ສະບາຍດີນ້ອງພູວົງ. ສະບາຍດີ. ມາແຕ່ເຊົ້າແທ້ ມາກິນເຂົ້ານຳກັນ. ມາກິນ ກິນມາແລ້ວບໍ່? ແມ່ນ. ປັ້ນເຂົ້າເຊົ້ານຳກັນພໍ່ແມ່ພີ່ນ້ອງ. ຫໍ່ສົ້ມຈີ່ ຫໍ່ໃສ່ໃບຕອງ ເຂົ້າ 20 ບາດ. ນອນເດິກຄືນນີ້ ນອນຜູ້ດຽວ. ຊາວຫຼ້າໃຫຍ່ເພິ່ນໄປຊ່ອຍວຽກ ເພິ່ນຍັງບໍ່ທັນມາ ຂຶ້ນເຮືອນໃໝ່ ເພິ່ນຫາໄປເຮັດກິນໃຫ້ປ້າ. ເຈົ້າຖິ່ນເຈົ້າດິນເຈົ້າດອນ. ກິນກັນໄດ້. ເຮັດຕູບໃຫ້ສຳເລັດ. ບໍ່ແມ່ນມັນຫຶບ ເຈົ້າຮູ້ແລ້ວວ່າມັນຫຶບ? ຮະ? ມັນຫຶບເຈົ້າຮູ້ບໍ່ ຫຼືເອີ້ນຕ່າງກັນ? ມັນເຄືອຍາວໆເດ້ ຫົວນ້ອຍໆນະ. ເຈົ້າວ່າມັນນະບໍ່ຈັກໜຶ່ງ ມາເຮັດນ້ຳຫວານ ມາເຮັດຫຍັງ ມາຈີ່ກິນ. ມັນອັນນີ້ເດ້ ນີ້ເຂົາ ມັນແຊບບໍ່ເຂົາ? ນີ້ ເຂົາແກນມັນ. ເຂົາເລາະໆນີ້ກໍ ເຂົາຜ່ານໆກໍແກງໃສ່ຫຍັງກໍໄດ້ໄດ ໋. ມັນອັນນີ້ ມັນອັນນີ້ ມັນຫຍັງເຂົາເອີ້ນນະ? ມັນ ເຄືອຍາວບໍ່ ເຄືອມັນນະ? ເຄືອຍາວຫັ້ນແຫຼະ ບ້ານນອກບ້ານນາເຂົາເອີ້ນນັ້ນ ໂອ້ ອີໝູ. ໂອ້ ອີໝູເຂົາເອີ້ນ. ເລື່ອງມັນນະຕ້ອງຖາມເມຍ ຕ້ອງຖາມສາວຫຼ້າໃຫຍ່ ຄືວ່າມັນຫຶບຫົວນ້ອຍໆຫັ້ນ. ເຈົ້າເຫັນບໍ່ ມັນເປັນເຄືອນ້ອຍໆ ພໍ່ເຖົ້າ? ບໍ່ ເຄືອໃຫຍ່ໄດ໋ ເຄືອໃຫຍ່ ເຄືອໃຫຍ່ກໍຊ່ຳເຄືອກອຍ ເຫັນບໍ່ ເຄືອກອຍບໍ່? ໂອ້ ເຫັນ. ເຄືອກອຍ. ໂອ້ ໄປຫາປາດົງນັ້ນກໍໄປ. ທາງມື້ວານນີ້ ກັບມັນນ້າສາວແກ້ວ ກັບສາວຫຼ້າໃຫຍ່ ກັບພໍ່ເຖົ້າ. ເຈົ້າບໍ່ມີສະບາຍຝົນ ບໍ່ມີສະບາຍຝົນບໍ່ພໍ່ເຖົ້າ? ບໍ່ມີ. ເຂົ້າຢູ່ໄດ້ເລື່ອຍເຮົານະ ຊື້ແຕ່ດົນລະ. ນີ້ແຫຼະ ມີສາດກົມນັ້ນ. ບໍ່ໄດ້ ມັນຕ້ອງຕົວແປ. ຕົວແປເນາະ. ຕົວແປແລ້ວ ຖູລົງເດ້ ຖູໄປຕາມແຂ້ວ. ເຂົາຂາຍມີເນາະເຂົາ. ແມ່ນ. ໂອ້ ຄັນຖູນີ້ລະເຂົ້າໄດ້ນີ້. ເຂົ້າຄັກປານຫຍັງ. ອັນນີ້ນະ ຕະກີ້ເຮົາເຜົາຖ່ານກັບສາວຫຼ້າໃຫຍ່ ເອົາອັນນີ້ເລື່ອຍກັບປາແຕງ. ຄັກແລ້ວ ເຮົາໄຂແລ້ວແລ້ວ. ໄຂແລ້ວແລ້ວ. ໄຂແລ້ວແລ້ວ. ໂອ້ ໄດ້ຂີ່ມາຂີ່ເດ້ ບໍ່ໄກໄປຊື້ໄດ້ນີ້ ບໍ່ໄກ. ຮ້ານ ຢູ່ຕະຫຼາດພຸ້ນແຫຼະພໍ່ເຖົ້າ. ຮ້ານກົກຕານນີ້. ໂຮງຮຽນຕຳຫຼວດນີ້ບໍ່? ເຈົ້າເລີຍເດ້ 20 ພັນ. ອັນນັ້ນເລື່ອຍ ອັນນັ້ນເລື່ອຍໃຜຊັ້ນນະ? ນີ້ເລີຍ ຊື້ໃໝ່ ມື້ນີ້ໄຂແພງ ມັນມີໄຂ. ເຈົ້າຊື້ໃໝ່? ໂອ້ ເລື່ອຍຊະນ້ອຍນີ້ເດ້. ໂອ້ ໄຂອັນ ໄຂຕື້ນໂພດ. ປົກກະຕິມັນຊິເຂົ້າຄືເລື່ອຍເຮົາ ເລື່ອຍເຮົາກໍມີອັນໜຶ່ງ. ໄຂລະໄຂຊິມັນ ໄຂບໍ່ກວ້າງເນາະ. ແມ່ນ ໄຂມັນໜີບ ເຫັນບໍ່? ຕ້ອງໄຂລົງອີກ. ມີເຫຼັກໄຂ ງັດງະເອົາອີກນະ ງະເອົາອີກ ງະເອົາອີກ ເບິ່ງນັ້ນເບິ່ງນີ້ກໍ ຄືມັນ ເຮົາແນ່ເບິ່ງ. ແຕ່ເກົ່າເຮົາເອົາຕະປູໄດ້ຕອກ. ອັນນີ້ບໍ່ເປັນທາງຊ້ຳອັນນີ້. ເອົາຕະປູຕອກເອົາ ດອກຫົວມັນນະ. ໄດ້. ນີ້ວາງໃນນີ້ແລ້ວກໍ ແຕ່ກີ້ເຮົາເອົາຕະປູແລ້ວມາຕອກເອົາ. ຂອງເຮົາຍັງເອົາຕະປູ. ຄັນເລື່ອຍໃຫຍ່ໃຊ່ບໍ່ຍະ ເລື່ອຍໃຫຍ່ນີ້ ເຮົາເຮັດ ເອົາຕໍ່ໄມ້. ເຮັດແບບໃດ? ມາແລ້ວກໍ ອັນນັ້ນໃຊ່ແລ້ວກໍທັບ. ທັບບໍ່? ທັບ ຕອກ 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 ອັນນີ້ເຈົ້າໄດ້ ອັນນີ້ກໍ ອັນນີ້ເອົາຫົວຕະປູຫັ້ນຕອກ. ຕອກ ແລ້ວກໍຮອບ ແລ້ວກໍເຮົາກໍປິ່ນມາຂ້າງນີ້. ເອົາແຫວ່ມັນຫັ້ນແຫຼະ ແຫວ່ຕະປູຫັ້ນຕອກ. ເອົາຄີມຕັດຫົວມັນອອກ ແລ້ວກໍຕອກປອກ ປອກ ປອກ. ເຮົາເຮັດແນວນັ້ນຂອງເຮົາ. ມີເຫຼັກໄຂບໍ່ໄດ້ຍາກ ເຫຼັກໄຂຄັນມີ ຍິງເຈ້ຍແລ້ວກໍປາດເອົາ ປາດເຫຼັກແລ້ວກໍມາງັດ ປາດນັ້ນພໍດີລົມແຂ້ວນະພໍ່ເຖົ້າ. ງັດໄປງັດມາກໍໄດ້ຄືກັນ. ສະບາຍດີນ້ອງສາ. ສະບາຍດີ. ໂອ້ ໄດ້ຜັກມາຝາກມັນແມ່ເຖົ້າບໍ່? ຜັກປູກເອງນະ. ເອົາມາໃຫ້ລາວຄັ້ນສົ້ມ ຄັ້ນສົ້ມ. ໂອ້ ສະບາຍດີນ້ອງທົງ. ສະບາຍດີ. ຖ່ານໄດ້ຈັກສອບແລ້ວເຈົ້າຂວັດນະ? ຫາກໍໄດ້ຫົກສອບ. ຫົກສອບ. ໃກ້ຊິແລ້ວເລີຍເນາະ. ສະບາຍດີປ້ານາງ. ໂດຍ ສະບາຍດີ. ຖົມຖ່ານແຕ່ເຊົ້າພຸ້ນບໍ່? ບໍ່ທັນໄດ້ຖົມ ຖົມແຕ່ວານມັນບໍ່ແລ້ວ. ໂອ້ ຍັງເຫຼືອທາງທ້າຍເນາະ. ມັນຍັງໜາວ ຍັງເຢັນແດ່. ເຈົ້າປັ້ນເຊົ້າກັບຫຍັງ? ມື້ນີ້ ອັນກິນເຂົ້າຜັດອັນນັ້ນຊື່ໆ ຜັດໄຂ່. ອໍ ຜັດເອງ. ແມ່ນ. ຜັດເອງກິນເອງ. ຜັດເອງກິນເອງ ແຊບບໍ່ແຊບກໍກິນເອງ. ແມ່ເຖົ້າເພິ່ນນອນນີ້ບໍ່ຄືນນີ້? ຈັກໃດ໋. ໄດ້ຍິນຜູ້ເຖົ້າຄູນວ່າເພິ່ນນອນນີ້ ບໍ່ໄດ້ເມືອ. ກໍຊິຢູ່ເຮືອນນະ. ເອົາ ເອົາ ບ່ອນປ້ານາງຢູ່ນີ້ເນາະ. ໂອ້ ເຕົາຖ່ານເພິ່ນ ມັນຍັງເຢັນຢູ່ ເພິ່ນເຮັດ ອາກາດເຢັນແດ່. ຄືງຽບແທ້ ນ້ອງແອນນາກໍບໍ່ຢູ່ເຮືອນບໍ? ໄປນຳກັນໝົດບໍ່ຈັກເນາະ. ໄປຂຸດມັນ ມັນຫຍັງເກາະ ພໍ່ເຖົ້າຄູນເວົ້ານະ. ມັນເຄືອຍາວໆເດ້ປ້ານາງ ບໍ່ແມ່ນມັນຫຶບຫັ້ນນະ ເອີ້ນມັນຫຍັງ. ນີ້ເຫຼືອແຕ່ທາງຫຼັງນີ້ກໍແລ້ວແມ່ນບໍ່? ຖົມແຕ່ທາງຫຼັງນີ້ກໍແລ້ວ. ບັນຍາກາດງຽບ. ອໍ ບ່າວຫຼອດຖົມໃຫ້. ຜັກແພວເພິ່ນ ແພວແມ່ເຖົ້າເດ້. ງຽບໝົດ ເດັກນ້ອຍກໍບໍ່ຢູ່ເນາະ ບໍ່ມີໃຜຢູ່ເລີຍ. ໄອ້ນາກໍໄປບໍ່? ໄອ້ນາກະບໍ່ມີໃຜຢູ່ຕູບເລີຍບໍ່ນີ້? ຝາກພໍ່ໆແມ່ໆເປັນກຳລັງໃຈພໍ່ເຖົ້າຄູນແດ່ເດີ ພໍ່ແມ່ພີ່ນ້ອງ. ເອົາຫໍ່ສົ້ມກັບມາມ່າຫໍ່ໜຶ່ງມາແບ່ງປັນເພິ່ນກິນຍາມມື້ເຊົ້າ ຢ້ານເພິ່ນບໍ່ມີຂອງກິນ. ຄິດວ່າແມ່ເຖົ້າເມືອເຮືອນ ແມ່ເຖົ້າຄຳມາແລ້ວ ເພິ່ນນອນຢູ່ນີ້. ແມ່ເຖົ້າຄຳ ແມ່ເຖົ້າແກ້ວ ສາວນ້ອຍໄປຂຸດມັນ ພໍ່ແມ່ພີ່ນ້ອງ. ໂດຍ ມາຮອດນີ້ ບ່າວຈຳມ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈຳມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານ. ໂດຍ ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວບ່າວຈຳມ່ຳ, ກົດຕິດຕາມບ່າວຈຳມ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳ. ບ່າວຈຳມ່ຳກໍຊິຂໍຕົວລາພໍ່ແມ່ພີ່ນ້ອງໄປກ່ອນ, ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ. ກອງຖ່ານແມ່ເຖົ້າຕິນີ້ ເພິ່ນຂວັດຖ່ານ. ໄດ້ 10 ສອບເລີຍຕິ ຖ່ານແມ່ເຖົ້າ.